ໂອ້ ເປັນຕາແຊບແທ້ເນາະ ນີ້ເນາະ. ກິນໄດ້ລະບາດ. ເອົາ ທັນແລ້ວຫວາ? ເຮີ້ຍ ກະທະຄັກແທ້ລະ ກະທະເຈົ້າ. ມັນບໍ່ອອກ ມັນບໍ່ອອກ ນ້ຳມັນຫອຍ. ໃສ່ຫຼາຍແຊບຫຼາຍ ແຕ່ມັນເປືອງ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເນາະ ເບິດສູ່ຜູ້ສູ່ຄົນເນາະ. ນີ້ກະຍ້າຍຄົວມາໃໝ່ ພີ່ນ້ອງເອີຍເນາະ ກະຄ່ຳມືດຈືດຕາ ເກັບຂຶ້ນມາກັບນ້ອງກົບເພິ່ນໂຍກຍ້າຍ ພີ່ນ້ອງເອີຍ. ແຕ່ວ່າໂຕະຕັ່ງກະຍັງບໍ່ມີເນາະ ຫຼອກຟືນຫຼອກໄຟກະຍັງບໍ່ມີ ພີ່ນ້ອງເອີຍເນາະ. ໃສ່ແສງໂຊລາເຊວດອກໜຶ່ງ ພີ່ນ້ອງເອີຍເນາະ. ປະມານນີ້ລະ ໂຕະຕັ່ງ ຫຼືວ່າຕູ້ກັບເຂົ້າກັບນ້ຳຍັງບໍ່ມີເດີເນາະ ພີ່ນ້ອງເອີຍ. ກະຊິໃຊ້ແບບນີ້ໄປກ່ອນ. ໂອ້ ນ້ອງກວກເຮັດກິນມື້ນີ້. ສະບາຍດີລະ. ສະບາຍດີ. ວ້າ ເຮັດຫຍັງອັນນີ້? ເອົ້າ ບັງໄຟ. ໂອ້ ເຮັດແນວໃດອັນນີ້ ໝູກອບນີ້? ຫື? ບອກສູດແດ່ກວ່າ FC ມັນຢາກຮູ້ແລ້ວນີ້. ເຮັດຈັ່ງໃດກ່ອນອັນນີ້? ເປັນຫຍັງບາດນີ້ ໄຟດີດ? ວ້າຍ ວ້າຍ ຕາຍ. ມັນເຂົ້າຄົວເຮັດກິນເຮັດຢູ່ແລ້ວ ພີ່ນ້ອງເອີຍເນາະ. ບາດນີ້ກະຍ້າຍ ກະຢ້ານຢູ່ ພີ່ນ້ອງເອີຍ ຢ້ານມັນລຳເນາະ ເຕົາເກາະເຕົາແກັສ ຫຼືວ່າຕູ້ນີ້ຕູ້ຫັ້ນຍັງບໍ່ມີ ພີ່ນ້ອງເອີຍເນາະ. ບ່ອນວາງອັນນີ້ລະ ວາງເຕົາວາງຫຍັງກະຍັງບໍ່ໄດ້ເຮັດນະ ພີ່ນ້ອງ. ໂອ້ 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 ລະວັງ. ໂອ້ ແມ່ນຫຍັງດອກ. ໂອ້ ອັນນີ້ຢ້ານນ້ຳມັນຟົ້ງໃສ່ເພິ່ນ ພີ່ນ້ອງເອີຍເນາະ. ໂອ້ ປະກ່ອນ ປະກ່ອນລະ ຍັງເກັບບໍ່ມ້ຽນຮຽບຮ້ອຍປານໃດ ພີ່ນ້ອງເອີຍເນາະ ເຄື່ອງຂອງ. ກະຊິໃຊ້ຖ່ານເນາະ ພີ່ນ້ອງເນາະ. ນີ້ໃຊ້ຖ່ານເນາະ ນີ້ໃຊ້ຖ່ານ ນີ້ກະໄມ້ອ້ອຍ. ອັນນັ້ນມັນແມ່ນຫຍັງລະ? ໂອ້ ຢາງອ້ອຍໄຟເພິ່ນ ພີ່ນ້ອງເອີຍ ພີ່ນ້ອງກວກເພິ່ນເນາະ. ຊິເຮັດແນວໃດ? ປົກກະຕິແມ່ເຮັດນີ້ຄືຕາກແດດກ່ອນ ຈະເອົາມາທອດ. ເຈົ້າເຮັດແບບໃດ? ຕົ້ມກ່ອນ. ຕົ້ມກ່ອນ. ຮູ້ວ່າຕົ້ມກ່ອນ ຕົ້ມກ່ອນແລ້ວກະເອົາໄປຕາກແດດ ຕາກແດດແລ້ວຈຶ່ງເອົາມາທອດ ໜັງມັນຈະໄດ້ກອບ. ວິທີເຈົ້ານີ້ຄືຕົ້ມແລ້ວເອົາມາທອດເລີຍ. ໂອ້ ແດດກະບໍ່ໃສ່ ພີ່ນ້ອງເອີຍ ແດດກະບໍ່ຕ້ອງຕາກອີກ. ຂ້ອຍໃຈຮ້ອນ ຂ້ອຍຢາກກິນແມ່ນບໍ່? ຫື? ບໍ່ມີແດດແລ້ວ ມັນກະມາຄ່ຳມືດແລ້ວເດ້. ເພາະວ່າເພິ່ນໂທສັ່ງເນາະວ່າ ອັນ ຊື້ໝູມາໃຫ້ແດ່ເດີ ເພິ່ນວ່າເພິ່ນຊິເຮັດອັນອີ່ສັງ ເຮັດກິນ ເພິ່ນວ່າ ຊື້ໝູສາມຊັ້ນ ເພິ່ນວ່າເນາະ. ມື້ວານນີ້ບັດບໍ່ໄດ້ຊື້ໃຫ້ເພິ່ນ ພີ່ນ້ອງເອີຍ ກະວ່າ ໂອ້ຍ ໃຊ່ວ່າຊິຊື້ໝູສາມຊັ້ນໃຫ້ ລືມແລ້ວວ່າ ກະໄດ້ພາກັນກິນອັນນ່າ ທອດໄຂ່ມື້ວານນີ້ ເຮັດກາງຄືນເລີຍ. ໂອ້ ຍ້າຍຄົວຂຶ້ນມາໃໝ່ ພີ່ນ້ອງເອີຍເນາະ. ພໍອັນບໍ່ຫົວໃສ່ນ້ອງກວກແລ້ວບາດນີ້ ເພິ່ນວ່າເຮັດກິນຍາກ ແຕ່ຝົນຕົກຫ້າມຫົວເນາະ ແມ່ນບໍ່? ເພາະວ່າເຮັດກິນຢູ່ພຸ້ນແຫຼະ ເອົາອີ່ຫຍັງນັ້ນລະ ຖ່ານ ໄປຊື້ຕະໂກຍໄມ້ ໄປກວດຕ່າງຫາກຢູ່ເຮືອນຄົວມາຖິ້ມໄວ້. ເຈົ້າຊິເຮັດຫຍັງບາດນີ້? ທອດແລ້ວບາດນີ້ ຜັດ ຜັດ ຜັດຫຍັງເລີຍ? ກະເພົາ. ໂອ້ ຜັດກະເພົາພໍດີເລີຍ ເຮັດມາຮຽບຮ້ອຍພຸ້ນ. ລູກສາວໂທນ ລູກສາວກົກເຮັດກິນໃຫ້ກິນເດີມື້ນີ້ເນາະ. ເບິ່ງໝູກອບເພິ່ນກ່ອນ ພີ່ນ້ອງເອີຍ ເປັນຈັ່ງໃດ? ໂອ້ ເປັນຕາແຊບແທ້ເນາະ ນີ້ເນາະ. ຍັງບໍ່ກອບປານໃດເດ້ພີ່ນ້ອງເນາະ ເພາະວ່ານ້ອງກວາງເພິ່ນແບບວ່າຕົ້ມແລ້ວເພິ່ນກໍມາທອດເລີຍພີ່ນ້ອງເອີຍ. ປົກກະຕິກະຄືສາວສະນວນພາເພິ່ນເຮັດເນາະ ບອກຢູ່ເພິ່ນວ່າ ວິທີເຮັດໝູກອບເນາະ ມີແຕ່ຕົ້ມພີ່ນ້ອງເອີຍ ຕົ້ມແລ້ວກໍເອົາໄປຕາກແດດ. ຫຼັງຈາກຕາກແດດແລ້ວເນາະ ກະໝັ້ງແລ້ວ ເຮົາກໍເອົາມາທອດພີ່ນ້ອງເອີຍ ກໍເປັນໝູກອບໄດ້ແລ້ວເນາະ. ເອົາ ຄືເຮັດແບບນັ້ນລະ ມັນບໍ່ຖ້ວມ ຫຶ ມັນບໍ່ຖ້ວມຂາເຈົ້າບໍ່? ລະວັງນ້ຳມັນກະເລັນໃສ່ເດີ. ໂອ້ ກະທະດຳແລ້ວບັດ ປ້າ ພຸ້ນລະ ຖືກກຳແພງແລ້ວ ຕາຍໂລດບາດ ເຮືອນຊິດຳປຶກປືແລ້ວບາດ. ບໍ່ແມ່ນ ຫຶ ເປັນປູນ ນ້ຳມັນບໍ່? ປູນເພິ່ນເຮັດ ເຮັດຫຍັງນະ? ປູນເພິ່ນສານ. ນ້ອງກິກ ສະບາຍດີດະ. ສະບາຍດີ ອ້າຍ ຜົມໜອງແທ້ເນາະ ນີ້ເນາະ. ອາບນ້ຳບໍ່ນີ້? ແມ່ນ ອາບນ້ຳ ນ້ອງພໍຫັ້ນແລ້ວ. ຄືຮ້ອງເພງບອດບອດຢູ່ ຮ້ອງເພງໃຫ້ແມ່ຟັງດີກວ່າ ພໍໄດ້ຊື່ນໃຈ. ຫຶ ລືມເພງຮ້ອງແລ້ວ. ແມ່ນ ອ້າວ ຄືວ່າຈັ່ງຊັ້ນບາດນີ້ ເຕັ້ນລະບຳເປັນບໍ່? ເບິ່ງເອື້ອຍເຮັດກິນ. ຊິເຮັດແນວໃດບາດນີ້? ໂອ້ ວິທີເຈົ້າສະຫຼາດເດີ ລຸງກວາງ ພີ່ນ້ອງເອີຍເນາະ. ເວລາເພິ່ນຊິທອດ ເພິ່ນຕ້ອງຫັ່ນໆໆ ເອົາເນາະ ເອົາເຮັດແນວໃດບາດນີ້? ເອົາ ທັນແລ້ວຫວາ? ບໍ່ຮູ້ເຈົ້າແຫຼະ ມັນກອບແລ້ວບໍ່ລະ? ຢ່າມັນໜຽວໜຶກໜັກຫັ້ນດອກ. ປົກກະຕິບໍ່ຕ້ອງພັນແບບນີ້ກໍໄດ້. ກອບແລ້ວ ມີແຕ່ເຮົາພັນເອົາປົກໆ ກອບແລ້ວ. ໂອ້ໂຫ ລະວັງດີໆລະ ສະອາດເດີ ແມ່ນຕົກດິນກະດອນ. ໂອ້ຍ ຊອຍແລ້ວຫວາ? ຫຶ? ກໍຄິດກິນບາດນີ້ເນາະ ກໍເຂົ້າຄົວ ເອົາ ຈັ່ງໃດລໍລຸ້ນເພິ່ນຜັດກະເພົາຕໍ່ ພີ່ນ້ອງເອີຍເນາະ. ຕອນນີ້ກະນ້ອງຄົວກະເລີ່ມຜັດກະເພົາແລ້ວ ແມ່ຄົວຄົນໃໝ່. ເອົາ ລອງເບິ່ງພີ່ນ້ອງເອີຍເນາະ ລອງເບິ່ງສູດເພິ່ນເຮັດ. ນ້ອງກວາງນີ້ເຄີຍເຮັດຈັກເທື່ອແລ້ວ ຜັດກະເພົານີ້? ຜັດໝູກອບອະ? ເອີ ຜັດກະເພົາໝູກອບຈັກເທື່ອແລ້ວ? ບໍ່ເຄີຍເຮັດ. ບໍ່ເຄີຍເຮັດ ຄັ້ງແລກບໍ່ນີ້? ເອົາ ລອງເບິ່ງຄັ້ງແລກກໍໄດ້ເນາະ. ນ້ອງກິກລອງຊີມເບິ່ງຂອງເອື້ອຍເດີ. ເອີຍ ກະທະຄັກແທ້ລະ ກະທະເຈົ້າ. ມັນບໍ່ອອກ ມັນບໍ່ອອກ ເມື່ອຍຄັດແລ້ວບໍ່? ພວກເຮົາກໍໜ້າແດງໜ້າດຳ ວ່າຊິໄດ້ກິນກະເພົາອັນນ່າໝູກອບ. ຜັກຮຽບຮ້ອຍເດີເນາະ ກໍຜັກຮຽບຮ້ອຍພີ່ນ້ອງ. ກະເພົາເພິ່ນ ເອົາ ຫອມແລ້ວ ຫອມແລ້ວ ເລີ່ມຫອມແລ້ວ. ໃສ່ຫຍັງວະ? ໃສ່ເບິດເລີຍ. ຈວດ ໂອ້ ຂ້ອຍວ່າຊິຈະໃສ່ນ້ຳມັນຫຼາຍພຸ້ນເດລະ. ແນມໜ້າ ໃສ່ນ້ຳມັນພິລະຈູດແລ້ວ. ເອົານ້ຳອອກ ເອີ ເອົານ້ຳອອກ ນ້ຳມັນອອກ. ດອກຟືນດອກໄຟກໍຍັງບໍ່ມີ ໃສ່ໄປກ່ອນ. ວ້າຍ ຄືຖິ້ມໄດ້ບໍ່ນະ? ຖິ້ມລົງຊະເລີຍບໍ່? ວ້າຍ ສູດນ້ອງກວາງຄືມາງ່າຍແທ້ເນາະ ບາດນີ້. ໂອ້ຍ ລະວັງເດີ ມາຫາແນວຮອງຊະກ່ອນ ຫາແນວນັ້ນ. ຮຶບ ໂອ້ ສາມຄຳແລ້ວ. ຊີອິ້ວໃສ່ ນ້ຳມັນຫອມ ເອີຍ ນ້ຳມັນຫອມແດ່ແມ່ກໍໄດ້ ນ້ຳມັນຫອຍ. ໃສ່ຫຼາຍແຊບຫຼາຍ ແຕ່ມັນເປືອງ. ປ້າ ນ້ອງກໍເຊຍ ຫອມ ຫອມ. ຊີອິ້ວ ນ້ຳຕານ ນ້ຳຕານ ນ້ອງກິກເອົານ້ຳຕານມາໃຫ້ເອື້ອຍ ເອົາ ຊ່ອຍກັນກວ່າຊິໄດ້ກິນ. ຫັ່ນພິກໃສ່ ໃສ່ຫຼາຍເຜັດຫຼາຍ ໃສ່ໜ້ອຍເຜັດໜ້ອຍ. ຄືເນາະເຮີ້ຍ ແມ່ຄົວໃໝ່ເຮັດກິນເນາະ. ໂອ້ ລະວັງຊວຍມືເດີ. ເອົ້າ ຫຶ ຫຍັງເອົ້າ? ໃສ່ອັນນີ້ເນາະ ຂະຫຍະລະ ຖົງຂະຫຍະ ຫອມ ຫົວຫອມອີກ. ໂອ້ ໃສ່ຫົວຫອມອີກ ເອົາ ໃສ່ກໍໃສ່ ເນຍ ໂອ້ ໃສ່ໄດ້ ໃສ່ໄດ້ ຢາກໃສ່ ເປັນຫຍັງ ໄດ້ໃສ່. ຊອຍບໍ່ເປັນ. ເປັນຕາອະລ່ອຍແທ້ເນາະບາດນີ້ ນ້ອງກໍຈອບໆ ລອຍໆ ລໍຄອຍ. ນ້ອງກິກນີ້ຊິມັກ ນ້ອງກວກນີ້ຊິມັກກິນເຂົ້າຫຸງ ແລ້ວກໍຜັດເພິ່ນພີ່ນ້ອງເອີຍເນາະ ໃສ່ຫຼາຍເດີອີ່ຫຼ້າ ພໍດີ ພໍດີ. ເຈົ້າເຮັດມື້ວັນກ່ອນຕອນອັນນັ້ນຫັ້ນນະ ຜັດໝູນະ ໝູປ່ຽງນະ ແຊບພໍດີນະ. ກະເພົາໝູກອບນີ້ກໍໃສ່ໜ້ອຍໜຶ່ງ ນ້ຳໃສ່ລະບໍ່? ກະເພົາໝູກອບແລ້ວ. ເກືອ ເອົາເກືອບາດ. ອ້າວ ມືດອຶຄືພີ່ນ້ອງເອີຍ ໂອ້ ເນາະ ມືດແທ້ມືດບາບາດນີ້. ເຄັມເລີຍ ພໍແລ້ວ. ເຈົ້າຊີມເບິ່ງແລ້ວບໍ່ ແລ້ວຊິໃສ່ ຍັງ ນະ ເຈົ້າບໍ່ຊີມຊິໃສ່ ສູດເຈົ້າຜິດແລ້ວ. ແລ້ວມັນເຄັມເລີຍ ເຮັດຈັ່ງໃດບາດນີ້? ໂອ້ ແມ່ຄົວບໍ່ຊີມກ່ອນແຕ່ງປຸງອາຫານ. ເຄັມ ນັ້ນ ເຮັດຈັ່ງເດີບາດ. ໃສ່ນ້ຳປາ ຫຼືໃສ່ນ້ຳ ເອີ ໃສ່ເກືອ ເປັນງົວບໍ່ໄດ້ໃສ່. ໄປເອົາເປັນງົວມາ. ເປັນຈັ່ງໃດບາດນີ້? ໂອເຄ. ໂອ້ໂອ້ຍ ໂອ້ຍ ກວ່າຊິໄດ້ກິນ. ອະລ່ອຍ. ໂອ້ ແຊບຫຼາຍ. ເອົ້າ ຂາດເຫຼືອຫຍັງເນາະບາດ? ນ້ຳອີກຊະແລ້ວ ຈະລອດບໍ່ນໍ ແມ່ຄົວຄົນໃໝ່. ໃສ່ໃບກະເພົາລົງໄປບາດ. ໂອ້ ກະເພົາໝູກອບນ້ອງກວກ. ເອົາ ຮຽບຮ້ອຍບາດນີ້ ເອົາ ໃສ່ລົງໄປ. ຈວດ ແລ້ວກໍຜັດ ຜັດ ຜັດ. ໃສ່ຫົວຫອມ ໃສ່ຫົວຫອມອີກ. ອ້າວ ກະເພົາລົງໄປ ເປັນໃສ່ຫົວຫອມບາດ. ເອົາແລ້ວແຕ່ ແຕ່ວ່າສູດທີແລກຕ້ອງເອົາຫົວຫອມລົງໄປກ່ອນ ຈັ່ງກະເພົາເພິ່ງ ແລ້ວກໍອອກເລີຍ. ພີ່ນ້ອງເນາະ ກະໄພ ເອົ້າ ກະເພົາໝູກອບສຳເລັດແລ້ວ ຂອງນ້ອງກວກເນາະ ພີ່ນ້ອງເນາະ. ໂອ້ ປ ປ້າ ໜ້າຕາເປັນຕາກິນແທ້ເນາະ ອັນນີ້ເນາະ. ງາມໆໆ ພີ່ນ້ອງເອີຍ ເປັນຕາແຊບ ເປັນຕານົວ. ຕຽມກິນເຂົ້າກິນນ້ຳອັນນີ້ເນາະ. ເອົາ ພີ່ນ້ອງເອີຍ ມີໂອກາດຊິຖ່າຍໃຫ້ FC ເບິ່ງອີກທີໜຶ່ງເນາະ. ທາງນ້ອງກວບເພິ່ນເຮັດກັບເຂົ້າກັບນ້ຳ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ກະສະບາຍດີ ກິນເຂົ້າກ່ອນເນາະ. ສະບາຍດີນ້ອງກິກ. ສະບາຍດີ. ໂດຍ ອີ່ລະ.